ວັນທີ 20 ສິງຫາ ປີ 2025 ນີ້, ກອງບັນຊາການທະຫານແຂວງວຽງຈັນ ໄດ້ຈັດພິທີປາຖະກະຖາ 6 ວັນປະຫວັດສາດທີ່ສຳຄັນຂອງພັກຂອງຊາດ ຄື ວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ, ວັນສື່ມວນຊົນ ແລະ ພິມຈຳໜ່າຍຄົບຮອບ 75 ປີ, ວັນຍຶດອຳນາດຄົບຮອບ 80 ປີ, ວັນທີ 23 ສິງຫາ ປີ 1945 ຫາວັນທີ 23 ສິງຫາ ປີ 2025 ແລະ ຄົບຮອບ 50 ປີ, ວັນທີ 23 ສິງຫາ ປີ 1975 ຫາວັນທີ 23 ສິງຫາ ປີ 2025, ວັນລັດຖະທຳມະນູນຄົບຮອບ 34 ປີ, ວັນສ້າງຕັ້ງສານປະຊາຊົນຄົບຮອບ 43 ປີ, ວັນສ້າງຕັ້ງແຂວງວຽງຈັນຄົບຮອບ 44 ປີ. ໃຫ້ກຽດຂຶ້ນປາຖະກະຖາວັນສຳຄັນດັ່ງກ່າວ ໂດຍສະຫາຍ ພູທະນູເພັດ ໄຊສົມບັດ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງວຽງຈັນ, ມີຄະນະປະຈຳ, ກຳມະການພັກແຂວງ, ສອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບແຂວງ, ພະແນກການ, ອົງການ, ກົມກອງ, ຫ້ອງການ, ໂຮງໝໍ, ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມຮັບຟັງຢ່າງພ້ອມພຽງ. ສະຫາຍ ພູທະນູເພັດ ໄຊສົມບັດ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງວຽງຈັນ ຍັງໄດ້ຍົກໃຫ້ເຫັນເຖິງປະຫວັດແຫ່ງການເຕີບໃຫຍ່ຂະຫຍາຍຕົວ ແລະ ມູນເຊື້ອຜົນງານອັນໃຫຍ່ຫຼວງແຕ່ລະໄລຍະໃນເມື່ອກ່ອນຈົນເຖິງປັດຈຸບັນຂອງແຕ່ລະວັນສຳຄັນດັ່ງກ່າວວ່າ ການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງແນວລາວສ້າງຊາດ, ຜົນງານທີ່ພົ້ນເດັ່ນໃນໄລຍະແນວລາວອິດສະຫຼະ ໂດຍມີສະເດັດເຈົ້າສຸພານຸວົງເປັນປະທານສູນກາງແນວລາວອິດສະຫຼະ, ໄດ້ມີການເຕີບໃຫຍ່ຂະຫຍາຍຕົວຂອງອົງການແນວລາວສ້າງຊາດ, ມີມູນເຊື້ອທີ່ເປັນພື້ນຖານເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າທຸກຊັ້ນຄົນ, ສາສະໜາ ແລະ ເພດໄວ ໃຕ້ຮົ່ມທຸງປະຕິວັດຂອງພັກປະຊາຊົນປະຕິວັດລາວ ແລະ ເປັນທີ່ປຶກສາແນະນຳ, ເປັນບ່ອນໃຫ້ປະຊາຊົນໄດ້ເພິ່ງພາ, ເຮັດບົດບາດເປັນຂົວຕໍ່ທີ່ດີລະຫວ່າງມະຫາຊົນກັບພັກ ແລະ ລະຫວ່າງປະຊາຊົນກັບລັດ. ນອກຈາກນັ້ນ, ແນວລາວສ້າງຊາດຍັງໄດ້ສະແດງລັກສະນະທີ່ເປັນການຈັດຕັ້ງ ແລະ ເປັນພື້ນຖານການເມືອງຂອງອຳນາດລັດປະຊາທິປະໄຕປະຊາຊົນລາວຕະຫຼອດມາ. ພ້ອມນັ້ນຍັງໄດ້ເວົ້າເຖິງມູນເຊື້ອການກຳເນີດເຕີບໃຫຍ່ຂະຫຍາຍຕົວຂອງວຽກງານສື່ມວນຊົນ ແລະ ການພິມຈຳໜ່າຍ, ເຊິ່ງໄດ້ກາຍເປັນເຄື່ອງມືອັນແຫຼມຄົມຂອງພັກໃນການໂຄສະນາເຜີຍແຜ່ ແລະ ສະໜອງດ້ານຂໍ້ມູນຂ່າວສານຕໍ່ບັນດາເຫດການສຳຄັນຕ່າງໆຂອງຊາດຂອງພັກໃຫ້ແກ່ສັງຄົມ ແລະ ປະຫວັດຄວາມເປັນມາຂອງການຍຶດອຳນາດເດືອນ 13 ສິງຫາ ປີ 1945, ການຍຶດອຳນາດໃນວັນທີ 23 ສິງຫາ ປີ 1975, ສືບຕໍ່ເສີມຂະຫຍາຍມູນເຊື້ອ 23 ສິງຫາ ເຂົ້າໃນການພັດທະນາປະເທດຊາດ ພາຍໃຕ້ການນຳຂອງພັກປະຊາຊົນປະຕິວັດລາວ, ໄດ້ມີການຍຶດອຳນາດຈາກສັດຕູຜູ້ຮຸກຮານ ແລະ ລູກແລ່ງຕີນມື ພວກສັກດີນາຕ່າງດ້າວ ເຖິງສອງຄັ້ງ ຄື ວັນທີ 23 ສິງຫາ ປີ 1945 ແລະ ວັນທີ 23 ສິງຫາ ປີ 1975 ແມ່ນເຫດການປະຫວັດສາດຂອງຊາດລາວເຮົາ ທີ່ໄດ້ສະແດງໃຫ້ເຫັນເຖິງມານະຈິດ ແລະ ມູນເຊື້ອການຕໍ່ສູ້ຢ່າງພິລະອາດຫານຂອງປະຊາຊົນລາວບັນດາເຜົ່າທຸກຊັ້ນຄົນ. ວັນທີ 23 ສິງຫາ ແມ່ນວັນມະຫາສາມັກຄີ, ແມ່ນວັນແຫ່ງການຕໍ່ສູ້ພິລະອາດຫານມີໄຊຂອງປວງຊົນລາວທັງຊາດ ແບບບົວບໍ່ຊ້ຳນ້ຳບໍ່ຂຸ່ນ, ແມ່ນວັນໄຊຊະນະຂອງແນວທາງປະຕິວັດອັນຖືກຕ້ອງ ແລະ ນຳພາອັນສະຫຼາດສ່ອງໃສຂອງພັກ. ນອກນັ້ນ, ສະຫາຍຍັງໄດ້ຍົກໃຫ້ເຫັນຄວາມສຳຄັນຂອງວັນລັດຖະທຳມະນູນ, ເຊິ່ງແມ່ນກົດໝາຍພື້ນຖານຂອງຊາດໃນການສ້າງ ແລະ ປັບປຸງລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ການຕີລາຄາການຈັດຕັ້ງປະຕິບັດລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຕະຫຼອດ 34 ປີ, ສືບຕໍ່ຈັດຕັ້ງປະຕິບັດລັດຖະທຳມະນູນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ພ້ອມນັ້ນ, ທ່ານຍັງໄດ້ຫວນຄືນມູນເຊື້ອຂອງວັນສ້າງຕັ້ງສານປະຊາຊົນຄົບຮອບ 43 ປີ ແລະ ວັນສ້າງຕັ້ງແຂວງວຽງຈັນຄົບຮອບ 44 ປີອີກດ້ວຍ. ເພື່ອເປັນການຊົມເຊີຍຜົນງານຂອງພະນັກງານໃນຮຸ່ນກ່ອນ ທີ່ໄດ້ປະກອບສ່ວນເຂົ້າໃນວຽກງານປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຜ່ານມານັ້ນ, ໃນພິທີຍັງໄດ້ມີການມອບຫຼຽນກາລະນຶກ 70 ປີ ຂອງພັກໃຫ້ພະນັກງານອາວຸໂສຈຳນວນ 13 ສະຫາຍຕື່ມອີກ.